ກິນໄປແລ້ວກໍເບິ່ງປ່າມັນໄປນີ້ແຫຼະພີ່ນ້ອງເນາະ. ອຶບ ອຶບ ອໍ ປະນີ້ເລີຍເນາະ. ອັນນີ້ກໍ ໂອ້ຍ ຢ່າໄປຈັບກູລະ ໂອ້ຍ ຈັບໄຟບາດນີ້ນະ. ເຂົ້າອີກ ເປົ່າເລີຍ. ປ້າ ນ້ອງລ້ຽງປ້າຄື ເຮັດ ໃຜຊິເປົ່າແບບນັ້ນນະ. ຍຳມາພີ້ລະ. ເອົາ ພີ່ນ້ອງເນາະ ມື້ນີ້ເນາະ ທາງບ່າວຍາວເພິ່ນໄດ້ຈັດສັນ ຊື້ຜັກຫຍ້າຄາຫຸ່ນເນາະ ແລ້ວກະເຄື່ອງຢູ່ຂອງກິນຫັ້ນແຫຼະພີ່ນ້ອງເນາະ ມາໃຫ້ນ້ອງໆເພິ່ນເນາະ ທາງຜູ້ໃຫຍ່ໃຈດີເພິ່ນເປັນສະພານບຸນໃຫ້ເນາະ ມາລ້ຽງນ້ອງໆເພິ່ນ ກິນນຳກັນຫັ້ນແຫຼະວ່າຊັ້ນຊະ. ກໍຊິມີສັນປັນແບ່ງໜ້າທີ່ກັນເນາະ ດຽວທາງບ່າວເຜິ້ງຊິຮັບໜ້າທີ່ພານ້ອງກອງມີເພິ່ນໄປກໍ່ໄຟເດີບ່າວຍາວ. ກໍ່ໄຟ ເອົາກອງມີມາກ່ອນກໍໄດ້. ໂດຍ ສະຖານໂຮງຮຽນ. ໂດຍ ໃຫ້ເພິ່ນກໍ່ໄຟໃສ່ເດ້ເນາະ ເອົາບ່ອນພຸ້ນເນາະ ມັນຈັ່ງບໍ່ລົມເນາະ. ເອົາບ່ອນພຸ້ນເນາະກໍແລ້ວກັນພີ່ນ້ອງເນາະ. ເອົາ ນ້ອງກອງມີເພິ່ນມານຳບ່າວຍາວເພິ່ນກໍແລ້ວກັນພີ່ນ້ອງ ລ້າງຜັກລ້າງຫຍ້າແດ່ເນາະ. ເຮັບ ໂອ້ ຄືຊົງເມື່ອຍແທ້ລະ. ໂດຍ ສະບາຍດີເຈົ້າ ຄືຊົງເມື່ອຍແທ້. ໄປເບິ່ງດູບ່າວຍາວລາວເອົາຫຍັງມາໃຫ້ນະ. ຟັງໄດ໋ ໃສລະ ເພິ່ນໄປໃສລະ? ເອົາ ແລ້ວນ້ອງເພິ່ນຍັງອາບນ້ຳບໍ່ແລ້ວບໍ່? ວ່າຊິໃຫ້ເພິ່ນພາໄປດັງໄຟພີ່ນ້ອງເນາະ. ເອົາ ກ່ອນອື່ນ ທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າເນາະ ບໍ່ວ່າຝັ່ງໄທ ຝັ່ງລາວ ແລ້ວກໍທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເຄີຍຫຼາຍເຊັ່ນເຄີຍພີ່ນ້ອງເນາະ. ເປີດຄລິບເປີດພາບມາກໍຄ່ອຍຄ່ຳລົງແລງຫັ້ນແຫຼະພີ່ນ້ອງເນາະ ເຮົາກໍຊິໄດ້ຫາສະຖານທີ່ເນາະ ກິນເຂົ້າກິນນ້ຳຍາມຄ່ຳແລງກ່ອນ. ບ່ອນນີ້ອາດຊິໂອເຄພີ່ນ້ອງເນາະ ເພາະວ່າມັນບໍ່ລົມເນາະ. ເອົາ ເປັນອີກບັນຍາກາດໜຶ່ງວ່າຊັ້ນຊະເນາະ. ຄືຊິແຊວ ແຊວຢູ່ ບໍ່ໃຫ້ເວົ້າເລີຍພີ່ນ້ອງເນາະ. ເອົາ ນີ້ລະພີ່ນ້ອງເນາະ ຫາເສື່ອຫາສາດມາປູເອົາເນາະ ມັນຈຶ່ງພຽງກັນແດ່ເນາະ ພຽງກະໝ່ອມຢູ່ນີ້ເນາະ. ເອົາ ແລ້ວກໍມີຟືນໂດນໃຫຍ່ໆ ເອົາແຫຼະເນາະ ເອົາເປັນສຸກີ້ພີ່ນ້ອງເນາະ ເຮັດເປັນສຸກີ້ຕົ້ມໝໍ້ດຽວເລີຍເນາະ ແລ້ວຈະມາຕັກຖ້ວຍໃຜຖ້ວຍເພິ່ນ ແລ້ວກໍນ້ຳຈິ້ມໃສ່ ແລ້ວກໍກິນເນາະ. ເອົາແບບງ່າຍໆ ລຽບງ່າຍເນາະ ແບບສະບາຍໆ ແດ່ເນາະ. ເອົາ ຢູ່ໃສລະນ້ອງເພິ່ນອາບນ້ຳແລ້ວລະບໍ່ເນາະ? ອຶບ ເອົາ ໄປລ້າງກ່ອນພີ່ນ້ອງເນາະ. ເອົາ ນ້ອງເພິ່ນຍັງອາບນ້ຳຢູ່ພີ່ນ້ອງເນາະ ຖ້າຈັກໜ້ອຍ ໜ້າຊິເອົາບ່ອນນີ້ແຫຼະເໝາະສຸດພີ່ນ້ອງເນາະ. ໃຜມາກໍມີແຕ່ບໍ່ຫຼໍ່ເລີຍນີ້ ໂອ້ຍ ເມື່ອຍເດ້ຂ້ອຍເນາະ. ມີແຕ່ເວົ້າຈັ່ງຊີ້ລະເນາະ ຄົນຫຼໍ່ເວົ້າ ບ່າວຍາວຈົນຍ້ອຍພຸ້ນແຫຼະ. ໂອ້ ໃຫ້ນ້ອງໄປລ້າງຜັກຢູ່ນີ້ ດຽວຂ້ອຍຊິພານ້ອງໃຈດີໄປກໍ່ໄຟຖ້າເດີຊັ້ນເດີ. ໄປນະ ພໍແລ້ວ. ຮະ? ໄປພໍ່ເຖົ້າອັນນັ້ນ. ຮະ? ຝົນບໍ່ນັ້ນ ແລ້ວວ່າຊິພານ້ອງໄປດັງໄຟຫວາ? ດັງແລ້ວ. ດັງໃສ? ບໍ່ ມີບ່ອນເຮັດຢູ່ເທິງພຸ້ນ. ບ່ອນຫັ້ນເພິ່ນຈະ ເພິ່ນເຮັດຢູ່ເຮັດກິນ ຈະເພິ່ນຕົ້ມນ້ຳມັນຍາກເພິ່ນຫັ້ນນະ. ໂຕ ຜູ້ທີ່ສວນໜຶ່ງເນາະ ຜັກບົ້ງເນາະ. ນີ້ແຫຼະຂອງແຊບ ຜັກຂຽວພີ່ນ້ອງເນາະ. ໃສລະນ້ອງເພິ່ນຢູ່ໃສລະບາດນີ້? ເອົ້າ ນ້ອງເພິ່ນຫາກະອາບນ້ຳແລ້ວ. ສະບາຍດີນ້ອງ. ໂອ້ຍ ເອົາ ປິດເອົາຕຶ້ມແດ່ຈັກບາດໜຶ່ງ. ເປີດຢູ່ບໍ່ລະນັ້ນນະ? ເປີດຢູ່ເນາະ. ໃສ ມີສາດປູບໍ່? ມື້ນີ້ທາງບ່າວຍາວເພິ່ນມີແນວມາສູ່ກິນເດ້. ມາພີ້ ມາພີ້. ເພິ່ນວ່າຢາກປ່ຽນບັນຍາກາດເດີເນາະ ກໍເລີຍໃຫ້ທາງບ່າວເພິ່ນເລືອກສະຖານທີ່. ບ່ອນຫັ້ນມັນຂຸຂະ ມັນແບບວ່າບໍ່ພຽງນະພີ່ນ້ອງເນາະ. ເອົາບ່ອນນີ້ ເອົາບ່ອນນີ້ເນາະ. ປາສາດປູ ມີສາດຈັກອັນລະ? ສາດຜູ້ໃດຮົ່ມມ່ວງຂອງເຮົານະ. ສາດຮົ່ມມ່ວງ. ແມ່ນແຫຼະ. ເອົາມາປູພີ້. ຟືນເຮົາກໍຫຼາຍຢູ່. ດັງ ມີຄຽງບໍ່? ອັນທີ່ເຮົາຕັ້ງໝໍ້ໃສ່ຫັ້ນເດ ບ້ານເຈົ້າເອີ້ນຫຍັງ? ຫຍັງ? ນົກ. ນົກ. ໂອ້ ຄຽງຫັ້ນນະ. ອັນນີ້ເຮົາຄາກໝໍ້ເຂົ້າໃສ່ຫັ້ນເດ. ອີຫຍັງ? ບ້ານເຈົ້າເອີ້ນຫຍັງ? ອັນສາມຂາຫັ້ນນະ. ສາມຂານະ? ນົກ. ນົກ. ນົກບໍ່ນະ? ນົກມັນກໍມີປີກເດີວະ. ສາມຕີນນະ. ແມ່ນ. ເອີ ແບບນັ້ນນະ ບໍ່ແມ່ນ ແບບຢູ່ໃນຫ້ອງຄົວເຈົ້ານະ. ເອີ ນົກເພິ່ນນະ. ບໍ່? ໂອ້ ມີອັນໃຫຍ່ຢູ່ບໍ່? ເບິ່ງ ມັນຈັ່ງບໍ່ຄວັນ. ເອົາບ່ອນໃດດີ ເອົາບ່ອນໃດດີ? ມານີ້ ມານີ້. ເບິ່ງເດີ ເອົາຫັ້ນບໍ່? ໂອເຄ ປຶບ ເອົາຫີນອອກກ່ອນ ຂັ້ນຕອນແລກກ່ອນ. ມີອີກບໍ່ສະຫຼາສາເຈົ້າ? ຫຍັງ? ມີອີກບໍ່ສານ? ມີ ເບິ່ງກ່ອນ. ໄວ້ອີກ ດຽວຊິພາກັນປູອີກອັນໜຶ່ງ. ເອີຍ ໂອ້ ມາ ມາລະ ມາພີ້. ເອີ ປູໄວ້ ປູໄວ້ ປູຕໍ່ຂ້າງນັ້ນກໍໄດ້ລະ. ນັ່ງກິນໄປແລ້ວກໍເບິ່ງປ່າມັນໄປນີ້ແຫຼະພີ່ນ້ອງເນາະ. ເອີບ ເອີຍ ເອົາໄວ້ນີ້ນະ. ໂອເຄ ເອົາ ປູທັບກັນເລີຍກໍໄດ້ລະ. ອຶບ ເອີຊາ ໂອ້ຍ ເຈັບຫົວເຂົ່າ. ເອົາ ມາບາດນີ້ເຈົ້າຊິເຮັດແນວໃດ? ບັນເລງເລີຍ ນ້ອງລ້ຽງ. ເອີ ໃຊ້ເຮົາໄປແນວມັນນີ້ ຕຳບັກພິກບໍ່ນີ້ຮະ? ມັນເຕັ້ນເຂົ້າຕາແລ້ວນີ້ເນາະ. ເຮົາຊິດັງໄຟຢູ່ໃສໄດ້ບາດນີ້? ເອົາໄຟ ນີ້ບໍ່ນີ້? ເອົານີ້ເນາະ. ນີ້ບໍ່ນີ້? ໂອເຄ ມີ ແບບວ່າເຮົານັ່ງຫຼິ້ນແບບນີ້ເຫັນບໍ່? ໂອເຄ ແລ້ວເອົາດັງຫັ້ນເນາະ. ແລ້ວທາງນັ້ນແມ່ນບໍ່ ເຮົາເອົາອັນນີ້ ດັງບ່ອນນີ້. ບໍ່ ເຮົາຊິຕົ້ມເປັນໝໍ້ ແລ້ວຊິຍໍເປັນໝໍ້ມາ. ຍໍເປັນໝໍ້ຢູ່ນີ້. ແມ່ນ ເອົາດັງນີ້ກໍໄດ້. ນີ້ດັງບ່ອນນີ້. ໂອເຄ ນີ້ເອົາບ່ອນນີ້ເລີຍນີ້ ມັນຈັ່ງ ເອົາໄມ້ອັນນັ້ນ ເອົາອັນນັ້ນ ເຕົາ ເອົາເຕົາຈິງໆເນາະ. ບໍ່ ເອົາເຕົາອັນນີ້ກໍໄດ້ ເອົາເຕົາອັນນີ້ນະ ມັນບໍ່ມີໝໍ້ກະທະ. ເຮົາຊິເຮັດເປັນ ແຕ່ກໍຍັງບໍ່ຮູ້ ເປັນອັນນີ້ກໍລືມໄປເລີຍຮະ. ພາສາອັງກິດບໍ່? ບໍ່ແມ່ນ ຫຍັງນໍ ເຮົາບໍ່ໄດ້ເຮັດເປັນຊິ້ນດາດຫັ້ນນະ ເຮົາຊິເຮັດເປັນຊິ້ນຈຸ່ມ. ແມ່ນ ຮູ້ ກິນແລ້ວ. ເອີ ຫັ້ນແຫຼະ ເຮົາຊິລວກເລີຍ ເຮົາບໍ່ຕ້ອງມາດາດ ມີແຕ່ດັງໄຟ ເອົາໝໍ້ນີ້ມາ. ເຮົາກໍບໍ່ໄລ່ມາແຕ່ໃສລະ. ຍັງວ່າເພິ່ນຂີ່ລົດຫຼິ້ນຊິດອກອັນນີ້ຮະ. ຫ້ອງນ້ຳເພິ່ນຍັງບໍ່ແລ້ວກໍລຳບາກເດ້ພີ່ນ້ອງເນາະ. ເອົາໄຟຄົນເດີ. ໄປ ເອົາ ມາພີ້ ມາພີ້ ເອົາພື້ນເປັນໂດນມາບາດນີ້. ນີ້ນະ ໂອ້ຍ ດັງໄຟແລ້ວ. ອັນເຮືອໜຸ່ມ. ນັ້ນນະ ເອົາພື້ນຢາງບອງນະ ນະບ່າວ. ເອົາພື້ນຢາງບອງເດີ. ເອີຍ ໄປເອົາກ່ອນເດີ. ເຈັບສອກເລີຍເນາະ ວ່າມັນແຜນບໍ່ແຫ້ງ ມັນຕິດເສື້ອ ມັນເຈັບ. ເອົາ ໂອ້ ຫຼາຍໂພດ. ໂອ້ຍ ແມ່ຍຸກ ເຮົາຊິຄ່ອຍໆໃສ່ ໄຟເພິ່ນດັງນຳແດ່. ເອົາເປັນໂດນໃຫຍ່ມີບໍ່? ເອົາຈັກສາມໂດນເດີ. ເອົາໂດນໃຫຍ່ສາມໂດນ. ໂອເຄ ໂອເຄ ມາໄດ້ ໄດ້ ໄດ້. ໂອ້ຍ ໂຕ ຂ້າງເຈັບ. ໂອ້ ແລ້ວກໍເຈັບ ແລ້ວວຽນເລີຍ ວຽນກິນເນາະ. ແກັດເນາະ ໄອ້ປູນນັ້ນນະ ຕາລະເຈາະເອົາ. ໂອ້ຍ ມາຕັດມືຂ້ອຍ. ເອົາອັນນົກບໍ່ ນ້ອງເພິ່ນເອີ້ນນະ ນົກ. ອັນແນວຂ້າງໝໍ້ຫັ້ນນະ. ແມ່ນ ໂອ້ຍ ນົກ. ອັນນັ້ນເພິ່ນໃຊ້ບໍ່? ເອົາໄມ້ເຂຍມາ ເອົາມາຂ້າງແຄ່ນີ້ ເອົາໄຟມາສຸມໃສ່ໄດ້. ເອົາຫຼາຍແທ້ລະ ໃສ່ ຫຼາຍແທ້ນີ້. ຮຶບ ເອີ ເອົາ ເອົາໄຟມາຈີ່ໃສ່ບັດນີ້ ຄືແບບນັ້ນແຫຼະ. ຢູ່ນີ້ແລ້ວ. ອັນນີ້ແຫຼະ ເຂົາຈະຈຸໄຟ ຈຸແນວໃດ? ຈະໄດ້ໄປຈຸອັນນີ້ ແຕ່ ຫາເອົາໄຟມາໃສ່ບາດນີ້. ມັນຊິໃສ່ໄດ້ບໍ່ນົກນີ້? ເຮັດໄດ້ຊະ ມັນສູງໂພດ. ສູງໂພດບໍ່? ເອົາໄວ້ຊະ ເອົາ ລໍຖ້າເອົານົກມາກ່ອນ ເອົານົກມາກ່ອນເນາະ. ແຊບບໍ່? ບໍ່ແມ່ນນົກ. ອ້າວ ນົກຂ້າມຕີນ. ນົກນະ ນົກເດ້. ອັນນີ້ຫຍັງຈະເອີ້ນ ນົກລະວ່ານົກ ບ້ານອ້າຍເອີ້ນຄຽງ. ແມ່ນ ຂ້ອຍກໍເອີ້ນຄຽງ ພາສາຂ້ອຍ ພາສາອັນນ່າ ພາສາຂ້ອຍນະເອີ້ນນະນົກ ພາສາລາວນະເອີ້ນວ່າຄຽງ. ນີ້ມາເລີຍຮະ. ກໍແຕ່ກ່ອນນະ ຂ້ອຍບໍ່ຮູ້ເດ້ນະວ່າຄຽງນະ ນະວ່າສາມຕີນນີ້ນັ້ນ ຂ້ອຍຮູ້ນະວ່າສາມຕີນ ນະວ່າສາມຕີນ. ຮະ ໂອເຄ ວາງເລີຍ. ອຶບ ເປັນຄຽງເນາະ ບໍ່ເນາະ ຕອນນີ້ເຢັນເນາະ. ໂອເຄ ເຮັດໄດ້ບາດ ຄືຈັ່ງ ຮ້ອນ ມັນເຜັດບໍ່? ຮ້ອນຈັກນີ້. ໂອ້ ບໍ່ໄດ້ຮ້ອນເນາະ. ວ້າວ ອອກກ່ອນຕົວະ. ເຮັດໄດ້ນີ້ ມັນຊິຊ່ວຍໄດ້ບໍ່ລະ ວ່າໄວ້ແບບນີ້. ເອົາໃຫ້ນ້ອງເພິ່ນເຮັດໃຫ້ໜ້ອຍນະ. ໂອ້ຍ ກໍບໍ່ໄດ້ດັງແຕ່ເຫິງເດ້ພີ່ນ້ອງເນາະ ດັງກໍດັງເປັນຫັ້ນແຫຼະ ແຕ່ວ່າກໍຊິລຳບາກ ແຕ່ມັນຍາກເນາະ. ຍາກເລີຍ ເພາະວ່າເຮົາດັງຖ່ານເນາະ ສ່ວນມາກຊິດັງຖ່ານ ດັງຄຽງທີ່ມີແຕ່ຢູ່ໄຮ່ຢູ່ນາ ຄາວແຕ່ກີ້. ໂອ້ ຊິບໍ່ ຊິໄດ້ບໍ່ແບບນີ້ນະ? ຮະ? ກໍຍັງບໍ່ຮູ້ເດ້. ອ້າຍຄືບໍ່? ໂອ້ ອ້າຍເຮັດຫຍັງກໍຄືໄດ້ ເຮັດນະ ບໍ່ຄືຕົວເອງນະ ຄືຄົນອື່ນ. ອ້າວ ຕະກີ້ອ້າຍເລົ່າ ຕະກີ້ອ້າຍເລົ່າ ອ້າຍເລົ່າ ມັນຍາກແມ່ ມັນຍາກແມ່. ມາ ມາ ໃຫ້ນ້ອງໄປກິນກ່ອນໄປ. ໄອ້ກອດ ເອົາ ຈະຫິວເຂົ້າບໍ່? ເອີ ໂອ້ ລະບ່າວບໍ່ໄດ້ຮ້າຍດອກເນາະ ເຈົ້າກໍໄດ້. ເອີ ໄຂ່ກໍ ໄດ້ກິນຢູ່ ໄດ້ກິນຢູ່ ດັງແປັບໜຶ່ງ ເອົາໝໍ້ມາເດີບາດ. ເອົາມາ ມາ ມາ ເອົາມາເພື່ອນ. ດຽວ ຢ່າໃຫ້ ຍັງບໍ່ຈັບ ຍັງບໍ່ຖື ຍັງບໍ່ຊ່ອຍ. ມາເຈັງໄວ້ ເສຍກັນຖາມ ໄອ້ສະໜານຕັ້ງໂຕະ. ໃສ່ໄດ້ບໍ່? ໂດຍ ໂດຍ ອັນນະ ອັນ ໃຜມີໝໍ້ໃຫຍ່? ໝໍ້ໃຫຍ່ບໍ່? ໝໍ້ເຮົາແກງໜໍ່ໄມ້ມື້ນັ້ນເດ້. ໝໍ້ແກງໜໍ່ໄມ້ຫະ? ເອີ ໝໍ້ແກງໜໍ່ໄມ້ມື້ນັ້ນ. ໃສ່ໄດ້ເນາະ. ແມ່ນ ໃສ່ໄດ້ ໄດ້ຕໍ່ບາດນີ້. ຮ້ອນ ໂອ້ຍ ກະເຕົາຫຼາຍພີ່ນ້ອງ ກະເຕົາບໍ່ໄຫວ ຂ້ອຍກະເຕົາແຮງແຫຼະ. ຂ້ອຍຊິຫາເສື້ອແຂນຍາວໄປໄວ້ກ່ອນ. ຮ້ອນຂະໜາດເລີຍ. ຮ້ອນ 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 ຮ້ອນ. ໄມ່ ໄມ່ ໄດ້ ໄດ້ ຊ່ວຍມາ. ໄດ້ບໍ່ລະ? ໄດ້ແນ່ແບບນີ້ນະ. ແມ່ນຢ່າງເລີຍ ແຕ່ໄດ້ຢູ່ເວີຍ. ນີ້ເອົາຕົວເປັນຖາດມາໃສ່ເລີຍ ເອົາຕົວເປັນນັ້ນມາເລີຍ ເພາະວ່າຢູ່ພຸ້ນຈະວ່າເພິ່ນເຮັດຢູ່ເຮັດກິນ ເຮົາເຮັດເປັນສຸກີ້ ເຮົາຊິເຮັດເປັນແບບສຸກີ້ເລີຍ ເຮົາບໍ່ເຮັດເປັນດາດ. ເອົາໄມ້ອອກດ້າມໜຶ່ງກ່ອນບໍ່ລະ? ອັນນະ ໂອ້ຍ ຊິລົ້ມເລີຍທາງນັ້ນກໍໄດ້. ອຶບ ອໍ ອັນນີ້ເນາະ ອັນນີ້ກໍໄດ້. ໂອ້ຍ ຢ່າໄປຈັບກໍໄດ້ ໂອ້ຍ ຈັບໄຟບາດນີ້ນະ ເຮັດໄປເລື້ອຍໆ ລາວເນາະ. ຂ້ອຍ ໂອ້ ເຈັບບໍ່ລະບາດນີ້? ເຈັບແລ້ວ ຈະຊິຈັບມັນ ໂອ້ ຢ້ານເດີຂ້ອຍ. ຕິດຢູ່ ຕິດຢູ່. ຕິດຢູ່ບໍ່ລະ ແພງ ຕິດຢູ່ບໍ່? ໂອ້ ຫົວໜ້າທີມນະ ເປັນຫົວໜ້າທີມ ຢູ່ໃຜບໍ່ຕິດ. ຕິດເດ້ຕູ້ເອີຍ ເຮົາຕ້ອງເປົ່າທາງນີ້ລະ. ໂອ້ຍ ຍັບລົງມາເທິງໆ ເທິງໆ ຄອມພີ້. ເອີ ເບິ່ງ ເອົາ ເຈົ້າກໍຈະໄປຢູ່ໃຕ້ລົມຕິລະ. ແຕ່ຄືສືດຂຶ້ນແຮງ ແຕ່ມັນກໍເຂົ້າປອດໄປເບິດເລີຍລູກ. ໂອ້ຍ ເຂົ້າອີກ ເປົ່າເລີຍ ປ້າ ນ້ອງລ້ຽງເປົ່າ ເຮັດ ໃຜຊິເປົ່າແບບນັ້ນນະ. ຍັບມາພີ້ລະ. ຕ້ອງເອົາອັນນັ້ນ ເພິ່ນວ່າຊິເປົ່າອະ. ເບິ່ງ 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 ນະ ນະ ເອີ ບໍ່ເພິ່ນ ບໍ່ເປັນ ຄື ເອົ້າ ເບິ່ງ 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 ອີກເປົ່າ. ເຈົ້າກໍຍັບມາທາງເໜືອລົມພີ້ລະ. ເປົ່າ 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 ເປົ່າ. ເອົ້າ ຄ່ອຍ ຄ່ອຍ ໃຈເຢັນ ເອົາເປົ່າກ່ອນເລີຍ ມັນຊິຕິດໝູ່ຖ້າຢູ່. ໂອ້ຍ ນີ້ນະ. ເປົ່າພ້ອມກັນມັນຄະລາມນະ. ອອກໄປ ອອກໄປ ອອກໄປ. ອີກສອງຄົນ ເອີ້ນມາເປົ່າແມ່. ເອີ້ນມາເປົ່າໄຟຊ່ອຍແດ່. ກິນກ່ອນຈັ່ງອາບ. ຮະ? ຮະ? ໄຟບໍ່ ອັນນີ້ບໍ່? ໃຫ້ມັນລຳກ່ອນ ໃຫ້ມັນລຳກ່ອນ. ມັນຍັງບໍ່ຕິດກັນເດ້ ມັນກໍເລີຍບໍ່ຮູ້. ໃຫ້ມັນຕິດກັນກ່ອນ. ໂອ້ ກໍຈຸດໃຫ້. ໂອ້ຍ ໃຫ້ມັນຕິດກັນກ່ອນ. ຄ່ອຍໆ ຢ່າປາກ ຢ່າປາກເດີ ລະບາຍໃຫ້. ບໍ່ໄດ້ ໄດ້ບໍ່? ໃສ່ກ່ອນ. ໄດ້ບໍ່? ນັ່ງອ້ອມເລີຍ. ໂອ້ຍ ໂອ້ ສຽງລະສີບ. ພໍແລ້ວ ພໍແລ້ວ. ເອີຍ ຂ້ອຍຍອມ. ໄປໃສລະ ມາເປົ່າ. ໄປລ້າງມືກ່ອນເດີ. ໂອ້ຍ ເປີດແກ້ຫັກຈິກູ. ເອົາ ຢ່າງໜ້ອຍຂ້ອຍໄດ້ດັງໄຟຊ່ອຍກໍຍັງດີ. ໄມ້ຫຍັງ? ໄມ້ອັນນີ້ເດ້ ນີ້ນະວ່າເກັບມາຈາກນີ້. ບໍ່ໄດ້ເຖິກ ອັນພື້ນນະມັນຊິບໍ່ຂຶ້ນຫັ້ນນະ. ບໍ່ຂຶ້ນບໍ່? ໃຫຍ່ພໍຄົນນີ້. ເຮົາເປັນໂຕເຖິກ ເຮົາເປັນໂຕເມ. ເຈົ້າເປັນຫຍັງ ໃຜອາຍນະບ່າວສອງຄົນ? ເຈົ້າວ່າໃຜອະ? ເຈົ້າວ່າໃຜເປັນອັນນະ? ຕອນປີ 2000 ເທົ່າໃດ? ເຈົ້ານະ 30. ເອົາ ບໍ່ເພິ່ນເວົ້າ ຫຼືວ່າເພິ່ນເວົ້າ ແຕ່ວ່າລາວ 28 ເຈົ້າ 30. ໃຫ້ນ້ຳໝໍ້ມັນແມ່. ນີ້ 27 ນີ້ 22. ໄປ 28. ເອົານ້ຳມາໃສ່ໝໍ້ກ່ອນ. ເອົາບຸນມັນປ້າ 28 ນັ້ນ 22 ນັ້ນ 27. ເອົານ້ຳເດີ ບໍ່ແມ່ນໄປ ເຂົ້າໝໍ້ແລ້ວ. ແມ່ນບໍ່? ແມ່ນບໍ່? ແມ່ນ ແມ່ນ ແມ່ນບໍ່? ຈະລຳລະ. ເພິ່ງ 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 ຢ່າສຸມຫຼາຍ ຟືນນະມັນບໍ່ລຸກ. ບໍ່ລຸກບໍ່? ເອົາຊັ້ນ. ເອົາ ເອົາ ບາດ ເອົານັ້ນກໍບໍ່ທັນບາດນີ້. ລູກ ລູກພັງ ວ່າຈະພັງແລ້ວ. ໃຊ້ມືເປັນຈັ່ງໃດລະ? ບໍ່ເຄີຍລ້າງແລ້ວ. ໄໝ້ມືບໍ່ຈັກ ພອງບໍ່ຈັກ. ຈັບປອດໄຟແລ່ນເລີຍລະເຮັດຢູ່ເນາະ. ຕົ້ມເລີຍໄດ້ນີ້ເນາະ. ເຝົ້າເດີ ເຝົ້າເດີ ຢູ່ພຸ້ນເດີ. ມາກັນຄົບເບິດແລ້ວບໍ່ທີມງານເຮົາ? ທັງລຸງເຮີມ ບ່າວບຸນບ້ານປ່າ ບ່າວຍາວ ບ່າວໄລ ມັນຕ້ອງ ເນາະ. ມີເອີ ໂຕະນັ່ງອ້ອມໄດ້ນີ້ເນາະ. ໄດ້ກໍມີ. ບໍ່ແລ້ວ ສຸກແລ້ວກໍຕັກຖ້ວຍໃຜຖ້ວຍມັນ ແລ້ວກໍແລ່ນນະບາດນີ້. ເອົາ ປ່ຽນບັນຍາກາດພີ່ນ້ອງເນາະມື້ນີ້. ໃຫ້ບ່າວຍາວລາວຢາກຂ້ອຍດັງໄຟບໍ່ລຸກລາວວ່າ. ໂອ້ ບາດນີ້ເຜົາຮອດໝູ່ບ້ານພຸ້ນແຫຼະພີ່ນ້ອງເນາະ. ລຸກຄັກບໍ່ບາດນີ້? ເຮັດຫັ້ນ. ໂອ້ຍ ຂາກ້ອງກໍໄດ້. ແຕ່ງແມ່ນຢູ່ເນາະ. ຂາກ້ອງແຕ່ງ. ສະບາຍດີທາງບ່າວໄລເພິ່ນພີ່ນ້ອງເນາະ. ເຮັດໄໝ້ຫູໝໍ້ລາວໂລດບາດນີ້ພີ່ນ້ອງເອີຍ. ໄຟໄໝ້ຫູໝໍ້ລາວຕຸ. ໄຟໄໝ້ຫູໝໍ້ເຈົ້າເນາະ. ເອົາໄວ້ລະ ເອົາໄວ້. ໂອ້ຍ ໃສ່ຫຼາຍ ໃສ່ຫຼາຍໂພດ. ບໍ່ ຢ້ານມັນບໍ່ຕິດເດ້. ສະບາຍດີເນາະ. ໂດຍ ສະບາຍດີທາງບ່າວຍາວເນາະ. ເອົາ ພີ່ນ້ອງເນາະ ຂອບອົກຂອບໃຈທາງບ່າວຍາວເພິ່ນມື້ນີ້ເນາະ ເພິ່ນເປັນເຈົ້າພາບໄດ໋ມື້ນີ້ໄດ໋ເນາະ. ຮັບສະພານບຸນໜ້າທີ່ເພິ່ນມື້ນີ້ເນາະ ເຮົາກໍເປັນລູກມືເພິ່ນເລັກນ້ອຍດອກພີ່ນ້ອງເນາະ. ເປັນເລັກ ພໍໄດ້ຫິ້ວເຂົ້າຫິ້ວຂອງຂຶ້ນທ້າຍລົດໃຫ້ເພິ່ນເນາະ ຊ່ອຍເພິ່ນຫິ້ວເຂົ້າຫິ້ວຂອງຂຶ້ນທ້າຍລົດ ແລ້ວກໍຈຸຟືນຈຸໄຟ ຊ່ອຍກັນຄົນລະໄມ້ລະມືເນາະ. ພໍ່ລຸງເພິ່ນຍັງເບິ່ງເຮົາຢູ່ເຮືອນຢູ່ຊານວ່າເຮົາບໍ່ໄດ້ເຮັດຫຍັງເພິ່ນວ່າ. ອໍ ເນາະ. ວ່າງ່າຍກໍບໍ່ງ່າຍປານໃດດອກ. ອຶບ ຄັນວ່າບໍ່ແຊບນີ້ ບໍ່ແມ່ນບ່າວຍາວເຮັດເດີເນາະ ແຊບແນ່ນອນ ຖ້າບ່າວຍາວເພິ່ນເຮັດນີ້ເນາະ ກິນຈົນແຂ້ວຂາວແລ້ວເຮັດສູ່ກິນ ເປັນໄດ ແຊບຈ້ອຍໂລດຕິ. ມີອັນນັ້ນບໍ່? ອັນໃດລູກ? ອັນນັ້ນນະ ແປ້ງນົວບໍ່? ມີບໍ່ແປ້ງນົວ? ບອຍ ບອຍ ບໍ່ແມ່ນບອຍ ມີ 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 ມາ ມີບໍ່? ໃສ່ລອງເພິ່ນທີລະຢ່າງລະໃຫ້ເພິ່ນເນາະ. ເຕ້ຍ ເອິບ ໂອ້ຍ ມີຮູຢູ່ບໍ່ວະຍາວ? ເອົາຫຍັງນະ? ມີຕ້ອງຂາຍຕັ້ງໜ້າ ເອີຍ ເອັກມວຍ ເອົາ ເອີ້ນຫຍັງແປ້ງນົວນະ? ມີ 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 ເອົາ ຂ້ອຍວ່າເຈົ້າຊິໄປເອົາໝີ່ມາລວກໃສ່ນີ້ໄດ້ກິນນີ້ ແລ້ວຂ້ອຍຈຶ່ງຖາມ. ເດ້ໆ ມາແລ້ວໝີ່ພຸ້ນ ໝີ່ມາແລ້ວ. ໄປຂໍໝີ່ອັນນັ້ນ ເອົາເຈົ້າຕົວລະ ເອົາມາ ເອົາມາພີ້ ເອົາມາພີ້. ລາວຊື້ມື້ກີ້ນີ້ບໍ່? ແລ້ວຊະ ຊື້ກິນເລີຍ. ມີວຽກ ມີວຽກ. ເອີ ອໍ ເງິນທີ່ເຮົາໃຫ້ມື້ເຊົ້ານີ້ບໍ່? ເອີ ເອົາ ເອົາ ເປີດ ເປີດ ເປີດຜ້າອົບ ໃສ່ໜ້ອຍ ໃສ່ໜ້ອຍ ໃສ່ຫຼາຍ ໃສ່ຫຼາຍ. ໃສ່ຫຼາຍ ໃສ່ຫຼາຍເດີນະ. ຍາຍລາວວ່າ ເອີ ເອີ ຍາຍລາວວ່າເນາະ. ມາໜ້ານີ້ແບບລຸງເຮີມເຮັດກິນເດ້. ເອີ ເອົ້າ ລາວຍັງນັ່ງຢູ່ຫັ້ນເດ້. ລາວນັ່ງຢູ່ເດ້. ເອີ ລາວໃສ່ບັກນົວຫຼາຍ. ດອກພື້ນເນາະ ລະບັດນີ້ ໃສ່ໜ້ອຍແລ້ວໜ້ອຍ ໃສ່ຫຼາຍ ໃສ່ຫຼາຍເນາະ. ຕ້ອງເວົ້າ ຕ້ອງເວົ້າໂລດເລີຍເນາະ. ເອີ ເອົາ ເວົ້າໂນມ່ວນຢູ່ເລີຍເນາະ. ສຳລັບຄລິບນີ້ທາງເພິ່ນກໍຊິຂໍຕົວລ່ຳລາແລ້ວພີ່ນ້ອງເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ເຈົ້າ. ຂອບອົກຂອບໃຈທາງຜູ້ໃຫຍ່ເພິ່ນເນາະ ລ້ຽງມື້ນີ້ເນາະ ໂດຍ ທາງບ່າວຍາວເພິ່ນນຳ. ໄປແລ້ວເນາະ ສະບາຍດີເຈົ້າ. ໂອ້ ລູກກະເຕົາລືໃສ່ລະ ເອົາຕື່ມມາ. ມັນລະເບີດ. ລາວຈັບໝອດໄຟໄປໄດ້ນ້ອງ ອັນນີ້ຂ້ອຍຕື່ນເບິດລະ. ໃຜຕັກໄຟລະ? ລາວຈັບໄຟປັບໂລດ ຂ້ອຍຕື່ນເບິດລະ ຂ້ອຍນັ່ງຢູ່ກະ. ໂອ້ໂຫ ຄວັນລຸກກົວໆ ພີ່ນ້ອງເນາະ. ເອີ ໄປພີ່ນ້ອງເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ທີ່ເຂົ້າມາຊົມຊ່ອງຢູທູບ ບໍ່ເປີດເວລາຄືເກົ່າ. ໄປລະພີ່ນ້ອງເນາະ ສະບາຍດີເຈົ້າ.